ໂທລະສັບ. ລະວັນຕົວໄຫນເກັ່ງ. ໂອ້ ລະຊິວ່າ ໝໍລາງວັນ 2 ລ້ານກີບ. ຂ້າພະເຈົ້າຊື່ນາງຕາດຳ ບຸບຜາເນາະ ມາຈາກຫ້ອງການຢູນິເທວ ສາຂາຊຽງຂວາງເຮົາ ຈະມາຮັບໜ້າທີ່ດຳເນີນເປັນພິທີກອນມອບທຶນການສຶກສາໃຫ້ນ້ອງທີ່ວ່າຮຽນດີຮຽນເກັ່ງໃນໂຮງຮຽນແຫ່ງນີ້ເນາະ ແຕ່ວ່າຖານະທາງຄອບຄົວເພິ່ນຈະບໍ່ປານໃດຫັ້ນນະ ແລະ ຢູນິເທວເຮົາຈະມີທຶນຊ່ວຍເຫຼືອບັນດາໂຄງການນີ້ທົ່ວປະເທດເຮົາຕົງນີ້ນະ. ກ່ອນອື່ນໝົດ ຂໍຮຽນທ່ານ ບົວໄລ ພົມມະວົງ ຫົວໜ້າໜ່ວຍງານນິເທດ ຫ້ອງການສຶກສາທິການ ແລະ ຂໍໂທດ ທ່ານ ບົວໄລ ພົມມະວົງ ຫົວໜ້າໜ່ວຍງານນິເທດ ຫ້ອງການສຶກສາທິການ ແລະ ເມືອງ ສຶກສາເມືອງໜອງແຮ ຜູ້ທີສອງ ທ່ານ ວຽງທອງ ຫ້ອງການຢູນິເທວ ສາຂາແຂວງຊຽງຂວາງ. ທ່ານທີສາມ ທ່ານ ຍິ່ງຢາ ອຳນວຍການໂຮງຮຽນ ມສ ຄັງຂະໜຽງ. ຕໍ່ໄປ ຂ້າພະເຈົ້າຂໍເຊີນທ່ານ ວຽງພອນ ວົງປັນຍາ ຕາງໜ້າບໍລິສັດສະຕາໂທລະຄົມ ສາຂາແຂວງຊຽງຂວາງ ກ່າວເປີດພິທີໃນການມອບທຶນການສຶກສາຄັ້ງນີ້ເນາະ. ຂໍເຊີນ. ສະບາຍດີທຸກທ່ານເນາະ. ຂ້າພະເຈົ້າກໍຄື ວຽງພອນ ວົງປັນຍາ ມາຕາງໜ້າທາງບໍລິສັດສະຕາໂທລະຄົມ ສາຂາແຂວງຊຽງຂວາງ. ເປັນຜູ້ຕາງໜ້າເນາະ. ກ່ອນອື່ນເນາະ ຂ້າພະເຈົ້າຂໍຮຽນທາງທ່ານ ບົວໄລ ພູມມະວົງ ຫົວໜ້າໜ່ວຍງານນິເທດ ຫ້ອງການສຶກສາທິການ ແລະ ກິລາ ເມືອງໜອງແຮດ, ຂໍຮຽນທ່ານ ວິນຍາ ອຳນວຍການ ມສ ເມືອງໜອງແຮດ, ຂໍຮຽນທາງທ່ານ ນາງກາເລົ່າ ນາຍບ້ານ ບ້ານດົງພະຍາ. ເອົາເຂົ້າໄປນະ. ອາໂລ ອາໂລ ອາໂລ. ເອົາ ສະນັ້ນ ໃນນາມຂ້າພະເຈົ້າຕາງໜ້າເນາະ ຈາກບໍລິສັດສະຫະສັງຄົມຈຳກັດ ສາຂາແຂວງຊຽງຂວາງເນາະ ຖືວ່າກໍມີຄຳຄິດຄຳເຫັນເນາະ ຕໍ່ພິທີໃນມື້ນີ້ເນາະ. ວ່າທາງຂ້າພະເຈົ້າເອງເນາະ ກໍມີຄວາມຮູ້ສຶກດີໃຈທີ່ວ່າບໍລິສັດນີ້ມີທິດທາງການສຶກສາ ໃສ່ການພັດທະນາຊັບພະຍາກອນມະນຸດ ໂຄດເທ່. ນາງໃຈເລຍຢາ. 2 ລ້ານກີບ. ນາງຍັງເກັ່ງເດ້. ໂອ້ຍ ນີ້ຊ້ຳ ຫຼໍ່ເກີ ກ່ອນອື່ນຂໍກຽດທ່ານວຽງຄອນເນາະ ປັນຍາ ຫົວໜ້າຫ້ອງການຢູນິເທວເນາະ ຂອງທີມງານ ຂໍຮຽນທ່ານບົວລາຍເນາະ ໂຄດເທ່. ກໍມີຄົນຈັກເທື່ອ. ຮຽນ ສະແດງຄວາມຮັກແພງ ບັນດານ້ອງນ້ອຍນັກຮຽນທຸກໆຄົນເນາະ ທີ່ວ່າດ້ອຍໂອກາດເນາະ. ຊັ້ນສຳລັບໃນມື້ນີ້ເນາະ ເພື່ອທາງບໍລິສັດຢູນິເທວ ທີ່ປະຈຳແຂວງຊຽງຂວາງ ມອບທຶນການສຶກສາໃຫ້ແກ່ນ້ອງນັກຮຽນເນາະ ທີ່ດ້ອຍໂອກາດ. ຢາກເຂົ້າຮຽນເນາະ ໃຫ້ສຸກກົກສຸກປາຍ. ຊັ້ນໃນຄັ້ງນີ້ກໍຖືວ່າທາງບໍລິສັດເພິ່ນກໍໄດ້ມີທຶນການສຶກສາຈຳນວນໜຶ່ງ ເພື່ອມາມອບໃຫ້ນ້ອງນັກຮຽນຜູ້ທີ່ດ້ອຍໂອກາດ. ຊັ້ນພາຍຫຼັງທີ່ບໍລິສັດເພິ່ນມາມອບນີ້ແລ້ວເນາະ ຖືວ່າຈະເປັນທຶນທີ່ວ່ານ້ອຍກໍຢ່າ ມັນເປັນການສົ່ງເສີມໃນການຮຽນຂອງເຮົາເນາະ ແລະ ຂ້າພະເຈົ້າຢາກຂໍຮຽກຮ້ອງມາຍັງພໍ່ແມ່ຜູ້ປົກຄອງ ແລະກໍຜູ້ກ່ຽວ ໃຫ້ຜູ້ປົກຄອງພະຍາຍາມກະຕຸກຊຸກຍູ້ໃຫ້ຜູ້ກ່ຽວເນາະ ຫຼືວ່າໃຫ້ຜູ້ກ່ຽວມາເຂົ້າຮຽນປົກກະຕິ ໃນການຂາດຮຽນກໍເທື່ອບໍ່ໃຫ້ຂາດເນາະ. ຊ້ຳຢູ່ໃນທຶນດັ່ງກ່າວນີ້ເນາະ ໝາຍຄວາມວ່າເພິ່ນມີອຸປະກອນຮັບໃຊ້ການສຶກສາຈຳນວນໜຶ່ງເນາະ ແລ້ວເພິ່ນກໍມອບເປັນເງິນສົດຈຳນວນໜຶ່ງໃຫ້ແກ່ຜູ້ກ່ຽວເນາະ. ຖືວ່າຢາກຂໍຮຽກຮ້ອງຜູ້ປົກຄອງໃຫ້ຊຸກຍູ້ລູກຂອງຕົນເອງໃຫ້ມາຮຽນປົກກະຕິ ແລ້ວໃຫ້ຜູ້ປົກຄອງ ແລະກໍຜູ້ກ່ຽວທີ່ໄດ້ຮັບທຶນການສຶກສານີ້ແລ້ວເນາະ ຈົ່ງຮັກສາການຮຽນເນາະ ຖືວ່າໃຫ້ມີຄວາມກ້າວໜ້າເດີ. ບໍ່ແມ່ນເພິ່ນມອບທຶນຕົວນີ້ໃຫ້ແລ້ວ ເຮົາຈະດີໃຈຈະອອກໂຮງຮຽນໄປເນາະ. ອັນນີ້ຖືວ່າອາຍຸຂອງເຮົາຖືວ່າຍັງນ້ອຍ 11 ປີ. ຊັ້ນທີ່ເຮົາອອກໄປຖືວ່າມັນກໍບໍ່ໄດ້ຫຍັງ. ປັດຈຸບັນນີ້ການເຮັດໄຮ່ເຮັດສວນກໍບໍ່ມີແລ້ວ ໄຮ່ສວນຫັ້ນນະເນາະ. ແມ່ນ ໃຫ້ຮຽນໃຫ້ຈົບ ມ.7 ແລ້ວກໍໄປສົ່ງເສີມໄປຮຽນວິຊາສະເພາະ ຫຼືໃຫ້ບໍ່ໄດ້ວຽກເຮັດງານທຳນຳພັກນຳລັດກໍຢ່າເນາະ. ກໍເຄີຍມີບໍລິສັດຫຼາຍໆບໍລິສັດເຂົ້າມາ ອັນນີ້ຖືວ່າໃຫ້ອະນາຄົດຂອງເຮົາຖືວ່າໃຫ້ມີຄວາມສຸກຊະເນາະ. ຖ້າຂ້າພະເຈົ້າຈະມີຄຳເຫັນ ຂໍສະໄໝພອນ ທ່ານວຽງຄອນເນາະ ວົງປັນຍາ ພ້ອມດ້ວຍທີມງານເນາະ ທີ່ມາຈາກແຂວງມາ ໃຫ້ທ່ານເຂັ້ມແຂງ ທີ່ຄັ້ງນີ້ໄດ້ນຳເອົາທຶນການສຶກສາມາຢູ່ນຳໂຮງຮຽນຂອງພວກເຮົາເນາະ ແລະ ຂໍໃຫ້ທຸກທ່ານໃຫ້ມີຄວາມເຂັ້ມແຂງ ໃຫ້ນຳເອົາ ຕໍ່ໄປນີ້ກໍຖືວ່າຂໍໃຫ້ບໍລິສັດຢູນິເທວນີ້ເນາະ ເພື່ອການສົ່ງເສີມທຶນການສຶກສາໃຫ້ແກ່ການຮຽນຂອງນັກຮຽນທີ່ດ້ອຍໂອກາດນີ້ໃຫ້ຫຼາຍກວ່ານີ້ຕື່ມເນາະ ແລະ ຂໍໃຊ້ກ່ອນໃຫ້ທ່ານອາຈານບົວລາຍເນາະ ທີ່ວ່າຫົວໜ້າໜ່ວຍງານນິເທດ ປະຈຳຫ້ອງການສຶກສາທິການ ແລະ ກິລາເມືອງ ຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດເນາະ ໃຫ້ຊ່ວຍກະຕຸກຊຸກຍູ້ການຮຽນການສອນຂອງໂຮງຮຽນຂອງເຮົາໃຫ້ມີຄວາມຄືບໜ້າເນາະ. ຂໍໃຫ້ພອນໃຫ້ທາງຄະນະ ທາງຫ້ອງອຳນວຍການໂຮງຮຽນເນາະ ຄະນະໂຮງຮຽນ ໃຫ້ທຸກທ່ານແຂງແຮງ ໃຫ້ປະສົບຜົນສຳເລັດເນາະ ທີ່ມາຮ່ວມນີ້ ໃຫ້ປະສົບຜົນສຳເລັດເນາະ ໃນການເກັບກູ້ຜົນລະປູກໃນສົກນີ້ເນາະ ກໍຄືໃຫ້ໄດ້ຮັບຜົນດີ ແລ້ວກໍພວກເຮົາກໍກະກຽມເນື້ອໃນຈິດໃຈ ເພື່ອຈະສະເຫຼີມສະຫຼອງບຸນປີໃໝ່ຂອງເຮົາເນາະ. ຂໍໃຫ້ພອນໃຫ້ນ້ອງນ້ອຍນັກຮຽນທຸກຄົນ ແຕ່ ມ.1 ຂຶ້ນໄປຮອດ ມ.7 ເນາະ ໃຫ້ພວກນ້ອງຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນການເສັງຄັ້ງທີ 1 ນີ້ ຖືວ່າໃຫ້ໄດ້ 100% ເນາະ. ມາຮອດນີ້ຖືຂ້າພະເຈົ້າຈະມີຄຳຄິດຄຳເຫັນສ່ຳນັ້ນເນາະ. ຂໍຂອບໃຈ. ນັກຮຽນນາຍບ້ານ ນັກຮຽນ ສະແດງຄວາມນັບຖືມາຍັງຄູອາຈານ ແລ້ວກໍ ນັກຮຽນທຸກຄົນເນາະ ວ່າມື້ນີ້ແມ່ນແທ້ແມ່ນຫົວໜ້າລົງມາເນາະ ດຽວນະຄັບເນາະ ເລື່ອງການຮຽນເນາະ ຄົນໄປແກ່ນັກຮຽນ ພໍ່ແມ່ຜູ້ສົນເນາະ ມີແລ້ວວ່າ ໄດ້ຍິນວ່າບາງທີເນາະ ສຳລັບນັກຮຽນຫັ້ນ ຢາກໃຫ້ເອົາໃຈໃສ່ເນາະ ຮຽນ ເຖິງວ່າໄລຍະຜ່ານມານີ້ເນາະ ເຖິງວ່າເຮົາຍັງບໍ່ພ້ອມເນາະ ເພາະວ່າຍັງບໍ່ທັນພ້ອມອຸປະກອນການຮຽນເນາະ ແລ້ວທາງລັດຂັ້ນເທິງເນາະ ເພິ່ນກໍໄດ້ຊຸກຍູ້ສົ່ງເສີມເນາະ ໃຫ້ລູກເຮົາຫຼານເຮົາເນາະ ເພິ່ນໃຫ້ລູກຫຼານມາຮຽນຈຸ້ແລ້ວວ່າ ມັນຮຽນຮອດ ມ.4 ມ.5 ເພິ່ນອອກໄປເອົາລູກເອົາຜົວເນາະ ອັນນັ້ນກໍບໍ່ເປັນເນາະ ພະຍາຍາມຮຽນເນາະ ໃຫ້ໄດ້ເຮັດການເນາະ ນຳພັກນຳລັດກໍດີ ຫຼືວ່າບໍ່ໄດ້ເຮັດການນຳພັກນຳລັດກໍແມ່ນ ເຮັດນີ້ເນາະ ໂອກາດນີ້ນະ ທາງບໍລິສັດນີ້ເພິ່ນໄດ້ມີອຸປະກອນຊຸກຍູ້ສົ່ງເສີມຊ່ວຍເຫຼືອເຮົາແລ້ວ ໂອກາດໜ້າ ບາງເທື່ອນີ້ເນາະ ຄັນເຮົາມີຄວາມຕັ້ງໃຈນະ ເຮົາກັບຄືນໄປເຮັດວຽກຢູ່ບໍລິສັດເພິ່ນ ກໍເປັນການດີເນາະ ນະ ອັນໜຶ່ງເນາະ ອັນທີສອງ ແລ້ວທາງພໍ່ແມ່ຜູ້ປົກຄອງນີ້ ກໍຢາກໃຫ້ເອົາໃຈໃສ່ເນາະ ສົ່ງເສີມລູກເນາະ ເຖິງວ່າເຮົາຈະທຸກຍາກ ຫຼືວ່າຍັງບໍ່ທັນພ້ອມນະເນາະ ແຕ່ວ່າພັກລັດຂັ້ນເທິງມັນກໍຍັງເຫັນຢູ່ເນາະ ຍັງເຫັນຄວາມສຳຄັນຢູ່ ເພາະວ່າຂັ້ນເທິງນີ້ເນາະ ເພິ່ນຍັງຊຸກຍູ້ຊ່ວຍເຫຼືອເນາະ ໃຫ້ພໍ່ແມ່ຜູ້ປົກຄອງນີ້ເນາະ ແລ້ວສຸດທ້າຍນີ້ກໍມີຫຍັງແລ້ວເນາະ ຕອນທ້າຍນີ້ກໍສະແດງຄວາມຂອບໃຈມາຍັງເນາະ ທາງທີມງານບໍລິສັດທີ່ໄດ້ສະຫຼະເວລາ ຫຼືວ່າຍາດແຍ່ງເອົາທຶນຮອນເນາະ ມາຊ່ວຍນັກຮຽນ ໂດຍສະເພາະຄຳຮຽນເນາະ ຫຼືວ່າເມືອງແພດເຮົາເນາະ ອັນນີ້ກໍເນາະ ຄວາມຄິດຢ່າໄດ້ ຄວາມໄປຢ່າມີເນາະ ເພື່ອຮອດເຖິງເນາະ ສະຖານທີ່ເນາະ ແລະ ຂໍອວຍພອນໄຊໃຫ້ທາງອາຈານຍິ່ງຢາເນາະ ພ້ອມໂດຍຄູອາຈານເນາະ ຢູ່ໃນໂຮງຮຽນແຫ່ງນີ້ເນາະ ຈົ່ງມີແຕ່ຄວາມສຸກສົມຫວັງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍສືບຕໍ່ເນາະ ແນວເດີໂຮງຮຽນເຮົານີ້ເນາະ ຈະດີຈະເດັ່ນນະເນາະ ມອບໃຫ້ທາງອາຈານ ແລ້ວກໍຄູອາຈານທັງໝົດທຸກຄົນເລີຍເນາະ ທີ່ຮັບຜິດຊອບເນາະ ແລະ ອວຍພອນໄຊໃຫ້ທາງນາຍບ້ານເນາະ ບ້ານຄຳຂະເໜຍເນາະ ຈົ່ງເບິ່ງແຍງເນາະ ລູກຫຼານ ຫຼືວ່າລູກເຕົ້າຂອງເຮົາເນາະ ຕື່ມເນາະ. ອັນດັບຕໍ່ໄປ ນ້ອງຜູ້ໄດ້ທຶນເມື່ອກີ້ກັບແມ່ ພໍ່ບໍ່ໄດ້ມາເນາະ. ພໍ່ແລ້ວມັນເສຍຊີວິດແລ້ວ ພໍ່ນະ. ໂອ້ ເຈົ້າ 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 ເຊີນເລີຍ ທາງນີ້. ຢາກໃຫ້ເອື້ອຍນັ້ນກ່າວຄວາມຂອບໃຈ ແລ້ວກໍມີຄວາມຮູ້ສຶກແນວໃດທີ່ວ່າລູກເຕົ້າເຮົາໄດ້ຮັບທຶນຮອນຄັ້ງນີ້. ເວົ້າເລີຍນີ້ ຜູ້ອັນຜູ້ແປກໍມີ. ເວົ້າເລີຍ ເວົ້າພາສາລາວບໍ່ໄດ້ ບໍ່ເປັນຫຍັງ ເຈົ້າເວົ້າພາສາມົ້ງກໍໄດ້ ເພິ່ນແປໃຫ້. tias txom nyem npaum li cas nws ho xaiv tau tus me nyuam no kom lawv sawv daws pab tus no thiab los ua cas puas lab ua cas. Tas li no lawm muaj las vas, tshuav peb lub.